ວັນທີ 23 ມີນາ ປີ 2026 ສະຫາຍພັນເອກ ເລ ແທງຕຸງ ຮອງຫົວໜ້າກອງບັນຊາການທະຫານຢາລາຍ ທະຫານເຂດ 5 ກອງທັບປະຊາຊົນຫວຽດນາມ ພ້ອມດ້ວຍຄະນະແພດທະຫານ ແລະ ປົກຄອງ ໄດ້ເຄື່ອນໄຫວຢ້ຽມຢາມກອງບັນຊາການທະຫານແຂວງຈຳປາສັກ ໂດຍການຕ້ອນຮັບຂອງສະຫາຍພັນເອກ ສິດປະເສີດ ນວນມະນີວົງ ຫົວໜ້າການທະຫານກອງບັນຊາການທະຫານແຂວງຈຳປາສັກ ພ້ອມດ້ວຍຄະນະ. ໂອກາດນີ້, ສະຫາຍພັນເອກ ເລ ແທງຕຸງ ໄດ້ສະແດງຄວາມຂອບໃຈຕໍ່ຄະນະພັກຄະນະບັນຊາກອງບັນຊາການທະຫານແຂວງຈຳປາສັກ ທີ່ໄດ້ໃຫ້ການຕ້ອນຮັບອັນອົບອຸ່ນ, ພ້ອມທັງສະເໜີຈຸດປະສົງໃຫ້ຮູ້ວ່າ ເນື່ອງໃນໂອກາດບຸນປີໃໝ່ລາວທີ່ຈະມາເຖິງນີ້, ຄະນະຜູ້ແທນກອງບັນຊາການທະຫານແຂວງຢາລາຍ ທະຫານເຂດ 5 ກອງທັບປະຊາຊົນຫວຽດນາມ ໄດ້ເດີນທາງມາຢ້ຽມຢາມເພື່ອອວຍພອນປີໃໝ່, ກວດພະຍາດ, ຈ່າຍຢາ, ມອບຂອງຂວັນ ແລະ ມອບທຶນຊ່ວຍເຫຼືອສ້ອມແປງເຮືອນໃຫ້ແກ່ຄອບຄົວພະນັກງານ ແລະ ປະຊາຊົນແຂວງຈຳປາສັກ. ໂອກາດດຽວກັນ, ສະຫາຍພັນເອກ ສິດປະເສີດ ນວນມະນີວົງ ໄດ້ຕາງໜ້າຄະນະພັກຄະນະບັນຊາ, ພະນັກງານນັກຮົບ ກໍຄືອຳນາດການປົກຄອງທ້ອງຖິ່ນ ແລະ ປະຊາຊົນແຂວງຈຳປາສັກ ໄດ້ສະແດງຄວາມຍິນດີຕ້ອນຮັບຄະນະຜູ້ແທນແພດທະຫານ ແລະ ປົກຄອງ ຈາກກອງບັນຊາການທະຫານແຂວງຢາລາຍ ພ້ອມທັງຕີລາຄາສູງຕໍ່ການເດີນທາງມາຢ້ຽມຢາມໃນຄັ້ງນີ້ ສຸດທີ່ມີຄວາມໝາຍຄວາມສຳຄັນ ແລະ ເປັນຂີດໝາຍອັນສຳຄັນໃນການເສີມຂະຫຍາຍສາຍພົວພັນມິດຕະພາບ, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ, ປະຊາຊົນສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ. ເວົ້າລວມ, ເວົ້າສະເພາະ ກອງບັນຊາການທະຫານແຂວງຈຳປາສັກ ກັບກອງບັນຊາການທະຫານແຂວງຢາລາຍ ໃຫ້ນັບມື້ດີຂຶ້ນເລື້ອຍໆ ແລະ ພ້ອມກັນປົກປັກຮັກສາສາຍພົວພັນດັ່ງກ່າວໃຫ້ຍືນຍົງຕະຫຼອດໄປ.